ບາຍດີເນາະ. ຕອນນີ້ເຮົາຢູ່ທີ່ທາງເຂົ້າວັດຫຼັງຄັງເນາະ ເພາະວ່າມື້ນີ້ຈະພາທ່ານຜູ້ຊົມມາທ່ຽວເບິ່ງງານບຸນບັ້ງໄຟເນາະ ບຸນບັ້ງໄຟຢູ່ວັດລະຄັງທອງ ຈຸດສຸມຫຼັງຄັງ ເມືອງບົວລະພາເນາະ. ດຽວເຮົາຈະເຂົ້າໄປໃນງານເລີຍເນາະ. ນີ້ແມ່ນບັນຍາກາດທາງເຂົ້າວັດເນາະ ເພາະວ່າມື້ນີ້ເພິ່ນເປັນມື້ບຸນບັ້ງໄຟເນາະ. ນີ້ແມ່ນພາບບັນຍາກາດພາຍໃນວັດລະຄັງທອງເນາະ ເຊິ່ງເປັນວັດກຳລັງສ້າງ ເພິ່ນຫາກະສ້າງປີ 2018 ນີ້ເນາະ. ເຮັດບຸນບັ້ງໄຟໃນຄັ້ງນີ້ເພິ່ນເພື່ອຫາລາຍໄດ້ສົມທົບທຶນສ້າງວັດແຫ່ງນີ້ເນາະ ຍັງບໍ່ທັນໄດ້ສຳເລັດ. ການແຫ່ບັ້ງໄຟເນາະ ແຫ່ບັ້ງໄຟກ່ອນຈູດ ແຕ່ວ່າເມື່ອກີ້ນີ້ເພິ່ນທົດລອງຈູດເບິ່ງແລ້ວເນາະ. ອັນນີ້ແມ່ນຫາງບັ້ງໄຟມັນ. ສົມທົບທຶນສ້າງວັດແຫ່ງນີ້ແຫຼະເນາະ ວັດແຫ່ງນີ້ຍັງສ້າງບໍ່ທັນແລ້ວເນາະ. ມີບັ້ງໄຟຫຼາຍບັ້ງເນາະ.ນີ້ກຳລັງເອົາບັ້ງໄຟຂຶ້ນຫ້າງເນາະ ກຽມຊິຈູດ. ຟັງສຽງແລ້ວກໍເບິ່ງນຳດຽວ ວ່າເມືອງເຮົານີ້ມັນສ່ຳໃດ. ກຽມແລ້ວເນາະ ກຽມຊິເລີ່ມຈູດບັ້ງໄຟແລ້ວເນາະ. ໃຜວ່າບົວລະພາເຊົາ ເຊົາເດີ ຈະຟ້າວວ່າເດີພີ່ນ້ອງເດີ. ໂອເຄບໍ່? ໂອເຄ ໃນສາມ ກຽມພ້ອມ one two three ໜຶ່ງ. ອັນນີ້ແມ່ນບັ້ງໄຟຮອບປະຖົມມະເລີກເນາະ ຈູດບັ້ງໄຟທຳອິດ. ອັນນີ້ແມ່ນປະເດັນທາງການນຳການເມືອງ ເພິ່ນເປັນຜູ້ຈູດເອງເນາະ. ເອົາເບິ່ງກັນດຽວເດີພີ່ນ້ອງເດີ ວ່າພາຍໃຕ້ການຊີ້ນຳນຳພາຂອງອົງຄະນະເມືອງ ຂອງເມືອງຊຸດນີ້ ວ່າຊິຂຶ້ນສ່ຳໃດ ສູງສ່ຳໃດ ບ້ານຫຼັງຄາຂອງເຮົາມັນຊິໄປຊິ ໜຶ່ງ ສອງ ສາມ. ແມ່ນໜອງສະຈຳລອງເນາະ ຖ້າວ່າບັ້ງໄຟໃຜບໍ່ຂຶ້ນກໍເຂົາຊິຫ້າມລົງຂີ້ຕົມເລີຍ ຫ້າມລົງໜອງເລີຍເນາະ ແຕ່ວ່າເພິ່ນເຮັດຈຳລອງເອົາ ແຕ່ວ່າມັນບໍ່ມີຝົນຕົກ. ບັ້ງຕໍ່ມາເພິ່ນຊິຈູດອີກແລ້ວ ເພິ່ນມັດເອົາເນາະ ເພິ່ນບໍ່ໄດ້ໃຊ້ໄຟຈູດ.